າຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆ ຕອນນີ້ກະເວລາ 7 ໂມງເຊົ້າເນາະທຸກຄົນ. ມາພົບເຈີກັນທີ່ຈັງຫວັດອີ່ຫຍັງອ້າຍ? ເພັດຊະບູນ. ຈັງຫວັດເພັດຊະບູນເນາະທຸກຄົນ. ມາຕາມລ່າຫາຄາທ່ຽວຈົນຮອດຈັງຫວັດເພັດຊະບູນ ອຳເພີໜອງໄຜ່ ສຽງແຫບ ສຽງແຫ້ງ ເນາະ. ດັນມາຈົນຮອດຕີ 4 ເຄິ່ງ ຕີ 4 ພໍດີ ເນາະ. ໄລຍະທາງ 430 ກິໂລ ເປະເລີຍ ບໍ່ມີຂາດເກີນເລີຍ. ຈັບເຂັມໃໝ່ມາເບິ່ງພ້ອມເນາະທຸກຄົນ. ເດີນທາງອອກຈາກສາງເຂົ້າວົງນຸລັກຢູ່ທີ່ອຸດອນທານີເນາະທຸກຄົນ ໃນເວລາ 1 ທຸ່ມ 11 ນາທີເນາະ. ມາຮອດນີ້ເວລາ ຕີ 4 ພໍດີ ຕີ 4 ພໍດີເປະເລີຍເນາະ. ໃຊ້ເວລາເດີນທາງອອກມາ ໂອ້ໂຫ ບໍ່ຢາກຈອດ ຈອດກະຢ້ານຄົນອື່ນແຊງຄິວ. ພວງໜຶ່ງມາຍັງບໍ່ຮອດຢູ່ ສີ່ຫ້າພວງມານຳກັນ. ແມ່ນ ທີມງານມານຳກັນສີ່ຫ້າພວງ ເຂົາເຈົ້າມາບໍ່ໄຫວເລີຍຈອດນອນກ່ອນຊິຂຶ້ນເຂົາ. ຄິວ 4 ບໍ່? ແມ່ນບໍ່? ອໍ ໄດ້ຄິວ 4 ເນາະ. ດຽວໃຫ້ເບິ່ງລົດ ລົດກະກຳລັງເຂົ້າຍາມເຊົ້າພຸ້ນ ຄັນໜຶ່ງກຳລັງມາ. ໜຶ່ງ ສອງ ສາມ ສາວລາວໄດ້ເຂົ້າຄິວ 4 ເນາະ. ທາງຫຼັງພຸ້ນຄິວ 5 ຕໍ່ສາວລາວ ແລ້ວກະມາອີກຄິວທີ 6 ກຳລັງມາເນາະທຸກຄົນ. ໂອ້ໂຫ ມາເທື່ອແລກເດ້ນີ້ສາວລາວ ແຕ່ວ່າບ່າວກຸ້ງມາຫຼາຍເທື່ອແລ້ວແຫຼະເນາະ. ມື້ນີ້ສາວລາວກະເລີຍຢາກມາເຫັນນຳວ່າໂຮງສີຢູ່ທີ່ນີ້ ຢູ່ເພັດຊະບູນເປັນຈັ່ງໃດເນາະ ມາຢ້ຽມຢາມນຳກັນ. ເອົາ ທຸກຄົນ ຕອນນີ້ກະເກັບຜ້າໃບແລ້ວລຽບຮ້ອຍເນາະ. ດຽວຖ້າເຂົາເຈົ້າເອີ້ນເຂົ້າໄປຂ້າງໃນເນາະ. ບາດນີ້ວິວຈັ່ງງາມ. ແມ່ນ ບາດເມື່ອດຽວສາວລາວຈະຄ່ອຍຖ່າຍພາບບັນຍາກາດວິວສວຍໆງາມໆ ນຳຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ. ໃສ່ ແຈ້ງ ໄລ່ມາເລື້ອຍໆ ເພາະວ່າມັນໄລຍະທາງໄກເນາະ ບາງຄົນກະເດີນທາງມາບໍ່ຮອດ. ໄປທຸກຄົນ ເປັນຈັ່ງໃດ ດຽວສາວລາວຄ່ອຍອັບເດດສະຖານະການໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນອີກເທື່ອໜຶ່ງເດີ. ທຸກຄົນ ຕອນນີ້ກະເວລາ 2 ໂມງເຊົ້າເນາະ 2 ໂມງພໍດີເລີຍ ກຳລັງເຂົ້າມາຕໍ່ຄິວກັນຊຳເຂົ້ານະ ພຸ້ນນະ ເຄື່ອງຊຳເຂົ້າເຈົ້າ ນີ້ ໂອ້ ຄືຊຳແນວນັ້ນວະ. ໂອ້ໂຫ ແຫ້ງເອົາຫຼາຍເລີຍເດີ ນ້ຳໜັກມັນຂາດເດ້. ໂອເຄ ເອົ້າ ປາດ ຄືແທງຫຼາຍບ່ອນແທ້. ເບິ່ງບ່ອນມັນລົງ ລືດໆໆລົງນີ້ ນັ້ນ ໂອ້ ແທງເອົາແຕ່ວ່າ ເຫັນບໍ່ ເຂົ້າໄດ້ຕັ້ງຫຼາຍນະ. ປາດ ໄປບາດນີ້ ແທງຫຼາຍບ່ອນແຮງ ຈ້ຳບ່ອນນັ້ນ ແລ້ວກະຈ້ຳບ່ອນນີ້ ສອງສາມບ່ອນພຸ້ນເນາະ. ໄປ ຂອງພັກກະພົງຄັບ. ຄົນ ຕອນນີ້ກະຊຳເຂົ້າ ແລ້ວກະຂຶ້ນຊັ່ງແລ້ວເປັນທີ່ລຽບຮ້ອຍເນາະ ມາຈອດລຽງແຖວກັນຢູ່ນີ້ ຖ້າເຂົາເຈົ້າເອີ້ນໄປລົງເນາະ ຖ້າເຂົາເຈົ້າເອີ້ນໄປດຳເຂົ້າ. ຕອນນີ້ກະເວລາ 2 ໂມງ 16 ນາທີ ທີມງານສາວລາວຍັງບໍ່ທັນມາຮອດເທື່ອເນາະ. ມື້ນີ້ທີມງານມານຳກັນເຈັດພວງ ແຕ່ວ່າມາຮອດພວງດຽວ ພວງຂອງສາວລາວກັບບ່າວກຸ້ງເນາະ. ເຂົາເຈົ້າກະກຳລັງຊິມາຮອດແລ້ວແຫຼະ ຕາມຫຼັງມາເນາະ ຫ່າງກັນຫຼາຍໂລເຕີບເນາະ. ຕອນສາວລາວກັບບ່າວກຸ້ງມາຮອດນີ້ ນອນຢູ່ນີ້ ເຂົາເຈົ້າກະບໍ່ທັນໄດ້ຂຶ້ນຈາກພູເນາະ ຂຶ້ນພູບໍ່ທັນໄດ້ວິດຢູ່ທຸກຄົນ ແລ້ວກະຈອດຊື້ແນວກິນໃນລະຫວ່າງທາງມານຳເນາະ. ຕອນນີ້ກະໜ້າຈະໃກ້ຈະຮອດແລ້ວແຫຼະທຸກຄົນ. ຈອດຖ້າເວລາເຂົາເຈົ້າເອີ້ນເນາະ. ເອົາ ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີທຸກຄົນ. ຊຳເຂົ້າແລ້ວເສັດເປັນທີ່ລຽບຮ້ອຍເນາະ ມາດຳເຂົ້າບາດນີ້ ໄດ້ເວລາມາດຳເຂົ້າແລ້ວ. ແມ່ນ ໂອ້ ເວລາ 2 ໂມງ 26 ນາທີ. ທຸກຄົນ ຕອນນີ້ກະດຳເຂົ້າໂຕລູກແລ້ວເປັນທີ່ລຽບຮ້ອຍເນາະ ນັ້ນນະ. ສາວລາວກະມີໜ້າທີ່ປົດລັອກ. ເຂົາເຈົ້າມາເອົາເຂົ້າລອບສອງເນາະ. ອະໄລຄະ? ແມ່ເລີ່ມທຳງານພີ່ນ້ອງ ເລີ່ມດຳລົງແລ້ວ. ໂອ້ໂຫ ອູ້ ໄດ້ລົງໄວທຸກຄົນ ບໍ່ໄດ້ຕົວະດົນເນາະ. ໃຊ້ເວລາບໍ່ຮອດ 30 ນາທີ ປະມານບໍ່ຮອດ 10 ກວ່ານາທີຊ້ຳເນາະ 5 ນາທີນີ້ແຫຼະ ປະມານນີ້ແຫຼະ ປະມານ 5-6 ນາທີກໍໄດ້ດຳລົງແລ້ວພີ່ນ້ອງເອີຍ. ແຕ່ແມ່ນເຂົາເຈົ້າໃຫ້ລົງງ່າຍຄັກ. ໂອ້ໂຫ ລຽບຮ້ອຍ. ຕອນນີ້ກະດຳແມ່ລູກແລ້ວລຽບຮ້ອຍໃນເວລາ 2 ໂມງ 31 ນາທີເນາະ 2 ໂມງເຄິ່ງພໍດີເລີຍເນາະ. ດຽວຢັນສະຫຼັກໃຫ້ເປົ່າກຸ້ງກ່ອນ. ໂອ້ ແດດຮ້ອນແຮງ ແດດທີ່ເພັດຊະບູນນີ້ກະຮ້ອນຄືກັນກັບຢູ່ສະກົນນະຄອນ. ນີ້ໃຫ້ເບິ່ງ ປາດ ອານາຈັກຂອງເຂົາເຈົ້າໃຫຍ່ຫຼວງ. ອຸ້ຍ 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 ເປັນຫຍັງລະພຸ້ນ? ມາ ມາ ຢັນສະຫຼັກໃຫ້ເປົ່າກຸ້ງກ່ອນ. ພໍ ພໍ ພໍ. ມາ. ໂອເຄ ແລ້ວເສັດທຸກຄົນ. ອ້າວ ທຸກຄົນ ທີມງານກະເຈິດກະເຈິງຫາກະມາຮອດເນາະ. ເຮົາລົງແລ້ວ ເຂົາເຈົ້າຫາກະມາຮອດ. ໂອ້ໂຫ ໄປ ສັ່ງອອກທຸກຄົນ ສັ່ງອອກກ່ອນເດີ. ມັນເສັ້ນອັນນັ້ນ ເຂົ້າໂພດ ເຂົາຕາກຢູ່ ມີຮອດບັກຖົ່ວເຫຼືອງ ຊື້ຕາມແບບວ່າ ນຳບ້ານເຮົາກໍຊິຊື້ປາມ ຊື້ອ້ອຍ ຊື້ມັນແມ່ນບໍ່? ແມ່ນ. ທາງນີ້ເຂົາເຈົ້າກໍຊິຊື້ເຂົ້າໂພດ ຊື້ບັກຖົ່ວເຫຼືອງ ຊື້ມັນເສັ້ນໄປຈັ່ງຊັ້ນແຫຼ້ວ ຕາມນີ້ແຫຼ້ວ ຕາມເສດຖະກິດບ້ານເພິ່ນ. ປ່າເຂົ້າໂພດເກົ່າເດ້ນີ້ ເຂົາເຈົ້າ ອັນນີ້ແລ້ວ ເຂົາເຈົ້າເອົາອອກ ເກັບເອົາອອກ. ແມ່ນ ນີ້ປ່າບັກຖົ່ວເຫຼືອງບໍ່ນີ້? ແມ່ນຢູ່ບໍ່? ເຈົ້າເອົາລົດມາກ່ຽວມາສີຄືກັນ. ປ່າບັກຖົ່ວເຫຼືອງເກົ່າ. ແມ່ນ. ອ້ອຍກຳລັງງາມເນາະ ເຂົາເຈົ້າກໍສູບນ້ຳໃສ່ເບິ່ງ ປ່ອຍນ້ຳໄປຕາມສາຍຢາງບໍ່? ປາດ ນ້ຳຫຍັງໄປແລ້ວ ຂຽວວ່າຊັ້ນເນາະ. ປາດ ເດືອນນີ້ອ້ອຍກໍງາມປານນີ້ແລ້ວ. ອັນນີ້ເຂດວິຊຽນ. ແມ່ນ. ໂອ້ ແມ່ນ. ຕອນນີ້ເດີນທາງມາຮອດເຂດວິຊຽນບູລີແລ້ວເນາະ ກຳລັງຈະມຸ່ງໜ້າຂຶ້ນເຂົາ. ເພິ່ນເອີ້ນເຂົາອີ່ຫຍັງ? ເຂົາວິຊຽນບໍ່? ເຂົາກໍເອີ້ນເຂົາວິຊຽນແຫຼະ. ເຮົາກໍຊິຂ້າມໄປຫາອຳເພີພັກດີຊຸມພົນ. ໂອ້ ແລ້ວກໍໄປໜອງບົວແດງ ກະເສດສົມບູນ ພູຂຽວ ຊຸມແພແລ້ວ. ໂອ້ ລັດເລາະໄປນີ້ແລ້ວ. ອັນນີ້ເຂົາເຮັດຫຍັງລະນີ້ ມື້ນີ້? ກະຊິພວກປ່າ ຖົ່ວເຫຼືອງ ບໍ່? ຖົ່ວເຫຼືອງເກົ່າເນາະ ເຂົາເຈົ້າ. ແມ່ນ. ສຸດລູກ. ມັນບໍ່ເປັນຕາມາຢູ່ດອກ ກະຂີ້ຄ້ານ ມັນເມື່ອຍ ມັນເມື່ອຍ ມີແຕ່ປ່າເຂົ້າໂພດ ປ່າມັນ ປ່າອ້ອຍ. ກໍຄືເຂົາວ່ານັ້ນລະ ຄົນຂະຫຍັນຢູ່ໃສກໍເມື່ອຍ ຄົນຂີ້ຄ້ານຢູ່ໃສກໍສະບາຍ. ມັນອີງຕາມຄົນດອກ ວ່າຊິເຮັດຫຼືບໍ່ເຮັດ. ຖ້າເປັນຕາຢູ່ອີ່ຫຼີເດ້ເນາະ. ແມ່ນໆ ບັນຍາກາດກະດີ ວິວກະງາມ ອຸດົມສົມບູນ ໄປສູ່ຢ່າງເປັນຕາຢູ່ຢູ່. ຜູ້ສາວກະງາມໆເດ້ ບ່າວກຸ້ງກະເພີຝັນຢາກມາສູ່ເວັນສູ່ຄືນ ຄຶດຮອດຜູ້ສາວເພັດຊະບູນ ຄຶດຮອດ ຄຶດຮອດຜູ້ສາວສະໝຽນພະນະ ງາມຄືເກົ່າເພິ່ນວ່າ. ຄົນ ຕອນນີ້ກະກຳລັງເລີ່ມຂຶ້ນພູເນາະ ພູວິຊຽນ ທຸກຄົນ. ແມ່ນ ເປັນແບບນີ້ແຫຼະ ມາຕະຫຼອດຈົນວິດພູລູກນີ້ໄປແລ້ວເນາະ ໄປຮອດ ທາງສອງເລນ ຈົນໄປຮອດອີ່ຫຍັງກໍ ພັກດີຊຸມພົນ ພັກດີຊຸມພົນພຸ້ນເນາະ. ໄປ ດຽວພາຂຶ້ນໄປຊົມພາບບັນຍາກາດຢູ່ເທິງໂນນພູພຸ້ນເນາະ. ເອົາແລ້ວຄັບພີ່ນ້ອງ ລົດເລີ່ມອືດ. ຫົວໜ້າ ລຸກຄ່ອຍໆເດີຫົວໜ້າເດີ. ລົດເລີ່ມອືດແລ້ວ ອືດໝໍ້ແລ້ວ. ແມ່ນ. ຄັນມັນບໍ່ແມ່ນທາງສອງເລນກໍຊິໄຄຢູ່ ກໍຊິຂຶ້ນງ່າຍກວ່ານີ້ເນາະ. ປາດ ຄ້າຍໆທາງພູພານເນາະ. ຮະ? ຄ້າຍໆທາງພູພານສອງເລນແບບນັ້ນເນາະ. ເບິ່ງລູກມັນຫ້ອຍລົດຫ້ອຍລົງ. ແມ່ນ. ປາດໂທ້ ນຳຂ້າງທາງ ໂອ້ຍ ຜູ້ໃດທີ່ບໍ່ຄຸ້ນເຄີຍກັບທາງເສັ້ນນີ້ກໍຊິມາຍາກແດ່ຈັກໜ້ອຍເດີ. ຜານີ້ນີ້. ແມ່ນ. ຂ້າງລ່າງນີ້ກໍເປັນຜາ ເປັນເຫວລຶກ ເຫວລຶກລົງຂ້າງລ່າງ ແຕ່ວ່າມັນບໍ່ເຫັນດອກ ເພາະວ່າມີຕົ້ນໄມ້ບັງ. ຂຶ້ນເຂົາ ຂຶ້ນເຂົາ ໂຄ້ງໄດ້ ບໍ່ລະ? ໃສລະລິງ? ແຕ່ເກົ່າມັນຢູ່ລໍນີ້ເດ້. ພຸ້ນແມ່ນບໍ່? ພຸ້ນ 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 ລິງຫຼືໝາ? ລິງຫັ້ນແຫຼ້ວ ລິງ. ປ້າດ ພີ່ນ້ອງ ມັນຢູ່ນີ້ ພຸ້ນນະ ແລ່ນຍາວໆຢູ່ນີ້. ໂອ້ ຢູ່ຕົ້ນໄມ້ ເຫັນບໍ່ນໍ? ອັນນີ້ ນີ້ ໂຕໜຶ່ງ ໂຕໃຫຍ່ມັນນະ ບັງຕົ້ນໄມ້ຢູ່ນັ້ນ. ນີ້ ໃສລະ? ຂຶ້ນຕົ້ນໄມ້ ເຫັນບໍ່? ບໍ່ເຫັນ ບັງຕົ້ນໄມ້. ແຕກຍາວໆ ເປັນຈຸດທີ່ລົດບັນທຸກມັກຊິເອົາແນວກິນໃຫ້ລິງທຸກຄົນ ຊິເປັນໝາກໄມ້ ໝາກກ້ວຍ ໝາກສົ້ມ ໝາກອີ່ຫຍັງ ມັນຫຼາຍເດ້ ເປັນ 20 30. ປາດ ສົມພໍແຫຼະ ຢູ່ປ້າຍເພິ່ນວ່າລະວັງລິງວ່າຊັ້ນ ລະວັງຊ້າງ ລະວັງລິງ ມັນກໍເປັນ ປ່າຢາງ ເຂົາເຈົ້າປູກນຳພູນີ້ ເປັນຕາຍ່າງຍາກກວ່ານີ້. ໂອ້ ຍາມກຣີດ ຍາມຈົກຢາງນີ້ແຫຼ້ວ ເຮັດຈັ່ງໃດ? ໂອ້ຍ ໂອ້ຍ ຍ່າງຂຶ້ນພູປີນເຂົາ ນັ້ນນະ. ເຂົາຄືເຮັດໄດ້ເສີຍ ເມຍແຍ່ແລ້ວນີ້ ນະ. ເຖົ້າແກ່ເອົາສາມ ລູກນ້ອງເອົາເຈັດ ກໍບໍ່ມາເດີລຸ້ນນີ້. ນະ ນີ້ນະ ທາງໜ້າເຮົານີ້ກໍແມ່ນປ່າຢາງ ຢາງພາລາ. ສາມເຈັດກໍບໍ່ກິນເດີ. ນີ້ເຂົາເຈົ້າມາເຮັດຢູ່ເດ້ນີ້ ນີ້. ໂອ້ຍ ເຫັນບໍ່ ນອນຢູ່ນີ້. ມັນເລືອກບໍ່ໄດ້ເນາະ ເຂົາເຈົ້າມີທີ່ມີທາງ ເຂົາເຈົ້າກໍປູກເຮັດຄືເກົ່າ. ເບິ່ງລະ ແຕ່ວ່າກໍງາມເດ້ ຕົ້ນໃຫຍ່ດີເນາະ. ໄປໆ ລົງເຂົາບາດນີ້ ລົງເຂົາຂຶ້ນເຂົາຢູ່ນີ້ແຫຼະ ຂຶ້ນໆລົງໆຢູ່ນີ້ແຫຼະ. ພຸ້ນນະ ປ່າຢາງຕົວນັ້ນ. ແມ່ນ ຈັກເຮັດຢາງ ຈັກເຮັດອີ່ຫຍັງແດ່ຢູ່ພູເຂົານະ. ມີຮອດຖຽງນານ້ອຍ ຄ່ອຍນາ. ຖຽງນາ ຫຼືຖຽງໄຮ່? ຖຽງໄຮ່. ຢູ່ພູກໍຖຽງໄຮ່ ຢູ່ນາຈຶ່ງແມ່ນຖຽງນາ. ພຸ້ນນະ ໂອ້ ງາມຢູ່ເດ້ ເຂົາເຈົ້າເຮັດຢູ່ຖາວອນເລີຍ. ໂອ້ຍ ມັນເປັນບ້ານ. ແມ່ນ ເຮືອນເດ້ນີ້ ເຮືອນ ຂອງຝາກຈາກເພັດຊະບູນ. ການຝອຍ ການຝອຍ ມະຂາມຫວານ ຂາມຫວານບໍ່ໄດ້ຊື້ເດີ. ໂອ້ ອຸ້ຍ ເກືອ ເກືອແມ່ນບວກກັນຢູ່ນີ້. ມາມັກຍ້ອງແທ້ ມາແຮງຄັກ. ຝັ່ງນີ້ກຳລັງຂຸດມັນ ອີກຝັ່ງ ໂຍ ເບິ່ງນະ. ເຂົ້າຫ້ອງນ້ຳບໍ່ນີ້? ເຂົ້າ ເຂົ້າ ນ້ຳເຂົ້າ ມີບໍ່ວະ? ມີແລ້ວ. ປ້ອມຕຳຫຼວດບໍ່? ບໍ່ມີ ເຂົາຊິຢູ່ຈັ່ງໃດຊັ້ນ? ນັ້ນເດ. ພາກັນແວະເຂົ້າຫ້ອງນ້ຳ ປ້ຳຕຳຫຼວດ ເອີຍ ປ້ຳຕຳຫຼວດຊັ້ນ ປ້ອມຕຳຫຼວດທຸກຄົນ ປ້ອມ ສພ ເມືອງພັກດີຊຸມພົນ. ລູກນີ້ມັນຈະຂ້າມໄປໄຊຍະພູມ. ແມ່ນບໍ່? ແມ່ນ ແຕ່ວ່າເຮົາບໍ່ໄດ້ໄປຂ້າມເຂົາລູກນີ້ ອັນນີ້ກໍສູງຄືກັນນີ້. ແມ່ນ ແຕ່ວ່ານີ້ເປັນຄ້າຍໆ ສູງຍາວ ທາງບ້ານເຮົາ. ແມ່ນ. ໂອ້ ເຂົາວັງເຫີຍຕິ? ແມ່ນ ໄດ້ຍິນເຂົາເຈົ້າວ່າ ວ່າຈັ່ງຊັ້ນລະ. ຫາກັນໄດ້ເຫັນ ໄກມາ ສູງຄືກັນ. ແມ່ນ ສູງແລ້ວກໍຍາວ. ແຕ່ລະໝ່ອງຫຼັກເຈດີລະ ຈຸດຊົມວິວຂຶ້ນໄປຮອດນັ້ນ ເຮົາຖ່າຍຮູບລົງມາ ໂອ້ຍ ງາມ. ແມ່ນ ບໍ່ເຄີຍໄດ້ໄປຈັກເທື່ອ. ວ່າບໍ່ຢາກໄປດອກ ມັນຊ້າ ມັນ ນີ້ຈຸດຊົມວິວ ໄປທາງໄຊຍະພູມ ມັນໄກ. ທຸກຄົນ ຕອນນີ້ກະເດີນທາງມາຮອດພັກດີຊຸມພົນແລ້ວ ໃນເວລາ 4 ໂມງ 33 ນາທີເນາະ. ພຸ້ນນະ ມາຮອດ ຄືມາຮອດແຕ່ເວັນແທ້ ຍາມມາ ຍາມ ວ້າຍ ແຕ່ນີ້ກໍຊິຄ່ຳມັບ ຍາມໄປຄືຮອດເດິກແທ້. ແຕ່ນີ້ກໍມືດຕຶດໆພຸ້ນແລ້ວ ຈັກຊິຮອດ ຈັກຊິໄດ້ຕັກເຂົ້ານີ້. ເຮົາກະວ່າເຮົາຊິຮອດສາງເຮົາຈັກໂມງ? ປະມານທຸ່ມໜຶ່ງ 6 ໂມງ ທຸ່ມໜຶ່ງຄືເກົ່າຕິ? ວ້າຍ ນ້ຳມັນລະເນຍ. ໂອ້ ຕໍ່ຄິວ ແມ່ນຢູ່ບໍ່? ແມ່ນແລ້ວ. ຕໍ່ຄິວເຕີມນ້ຳມັນລະພີ່ນ້ອງ ຄືເກົ່າ. ຄືເກົ່າເໝືອນເດີມ. ເພິ່ນເປີດເຕີມຫຼືຍັງນີ້? ປາດ ຢູ່ທາງໃນກະອາຍະ. ບໍ່ໄຫວດອກ ເຮົາມັນຈອດ. ໄປທຸກຄົນ ເດີນທາງຍາວໄປ. ບໍ່ແມ່ນເຮົາຫຼົງແຍກ ອຳເພີອຸດອນ ຮະ ອຳເພີອຸດອນວ່າຊັ້ນ ຈັງຫວັດອຸດອນນຳກັນເນາະ. ເວົ້າໄປເວົ້າມາກະຫຼົງຄຳເວົ້າເຈົ້າຂອງນີ້ແນວນີ້. ຢູ່ໃສລະແຍກ? ຈັກແລ້ວ ບໍ່ຈື່ເດີ ມາຍາມມື້ຄືນ. ຢ່າວ່າເຖາະ. ທຸກຄົນ ຕອນນີ້ກະເດີນທາງອອກຈາກພັກດີຊຸມພົນເນາະ ກຳລັງຈະເຂົ້າອຳເພີໜອງບົວແດງພຸ້ນນະ. ໂອ້ ຕົ້ນມະຂາມຫວານທຸກຄົນ ພຸ້ນ ພຸ້ນ. ກ້າໄປບໍ່ລະ? ກ້າໄປບໍ່ລະ? ຄືບໍ່ໄປ? ໂອ້ຍ ພຸ້ນນະ ມີແຕ່ຕົ້ນມະຂາມຫວານທຸກຄົນ. ເບິ່ງພູເຂົາ ໂອ້ຍ ວິວງາມແຮງ. ມາເບິ່ງຍາມມື້ເວັນນີ້ແລ້ວຈັ່ງຮູ້ວ່າງາມ, ມາມື້ຄືນນີ້ບໍ່ເຫັນຫຍັງ ມືດອຶຄືຢູ່ເນາະ. ໄປທຸກຄົນ ຕອນນີ້ກະເວລາ 4 ໂມງ 49 ນາທີເນາະ ກຳລັງຊິຮອດອຳເພີໜອງບົວແດງເນາະ. ໄປເດີນທາງນຳກັນຕໍ່. ທຸກຄົນ ຕອນນີ້ກະເດີນທາງມາຮອດອຳເພີໜອງບົວແດງແລ້ວເປັນທີ່ຮຽບຮ້ອຍເນາະ, ມາຕິດໄຟແດງຢູ່ທີ່ສີ່ແຍກໜອງບົວແດງ ໃນເວລາ 11 ໂມງ 50 ນາທີເນາະ. ປາດ ຊິຟ້າວຈ້ຳໄປ ເອົາທ່ຽວໃໝ່ບໍ່? ເຮົາມາບ່ອນເກົ່າແມ່ນບໍ່? ແມ່ນ. ເອົາ ຊິຟ້າວຈ້ຳໄປຕັກຢູ່ສາງ ແລ້ວກະຊິກັບມາອີກລອບໜຶ່ງທຸກຄົນ. ໂອ້ໂຫ ບໍ່ຮູ້ວ່າຊິຮອດຈັກໂມງນະ ມື້ອື່ນເຊົ້າ ຊິຕີ 4 ຫຼືຕີ 5 ບຸ. ເບິ່ງສະພາບໂຊເຟີກ່ອນ ວ່າຄືນທີສອງຊິເປັນຈັ່ງໃດ. ສູ້ ຍັງໄງກໍສູ້. ເຫັນສະພາບອ້າຍແລ້ວແມ່ນບໍ່ ຊິວ່າ ສາຍຍາວເຄີຍດັນມາ ແຕ່ກີ້ແລ່ນຢູ່ນີ້ ມັນກໍຊິເມື່ອຍຢູ່ ຊ່ວງ 2-3 ມື້ແລກ. ແມ່ນ. ບາດຄັນເຮົາຢູ່ໂຕແລ້ວ ເຮົາຊິຮູ້ເວລານອນ ເຮົານອນຢູ່ນີ້ 2 ຊົ່ວໂມງ ຊົ່ວໂມງໜຶ່ງນີ້ ກະເມື່ອຍ ແຕ່ວ່າກະເຮັດໄດ້ນະ. ບໍ່ງ່ວງບໍ່ຫຍັງກະບືນໄດ້. ໄປທຸກຄົນ ຟ້າວຈ້ຳໄປເອົາທ່ຽວໃໝ່. ທຸກຄົນ ຕອນນີ້ກະເດີນທາງມາຮອດໂຮງງານນ້ຳຕານພູຂຽວແລ້ວເນາະ ໃນເວລາບ່າຍໂມງ 11 ນາທີເນາະ. ນີ້ກຳລັງຊິຮອດ ໃສລະ ຮອດບ້ານກໍຊິຄ່ຳ ແມ່ນ 6 ໂມງ ເພື່ອຊິຮອດບ້ານກໍ 6 ໂມງ. ດຽວໃຫ້ເບິ່ງພາບບັນຍາກາດ. ໂອ້ ຄືເໝັນແທ້ຫັ້ນນະ ໂຮງງານນ້ຳຕານພູຂຽວເດີນີ້ ຮອດ ປິດແລ້ວຫວາ? ແມ່ນ ປິດແລ້ວກະ ອ້ອຍເໝິດແລ້ວກະໜ້າຈະປິດແລ້ວມັ້ງເນາະ. ເອົາ ທຸກຄົນ ທ້າຍຄລິບນີ້ ດຽວສາວລາວຂໍຕົວລາທຸກຄົນໄປກ່ອນເດີ. ຝາກກົດໄລກົດແຊ ເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳ ແລ້ວກະຝາກກົດຕິດຕາມເພຈເຟສບຸກສາວລາວ ຊື່ວ່າສາວລາວສະໃພ້ອີສານຄືກັນເນາະ. ຢ່າລືມເຂົ້າໄປກົດຕິດຕາມໃຫ້ແດ່ເດີ. ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.